ກອງທັບປະຊາຊົນລາວ ໄດ້ຈັດຕັ້ງກຳລັງລົງຊ່ວຍເຫຼືອປະຊາຊົນຢູ່ເມືອງເຈົ້າແຊ ແຂວງມອນດາເລ ປະເທດມຽນມາ ເນື່ອງຈາກເຫດການແຜ່ນດິນໄຫວໄດ້ຮັບຜົນເສຍຫາຍຢ່າງຫຼວງຫຼາຍ. ວັນທີ 1 ເມສາ 2025 ກຳລັງກອງທັບປະຊາຊົນລາວ ນຳໂດຍ ພັນເອກ ປາດຖະໜາ ບຸດຕິຈັກ ຮອງຫົວໜ້າຫ້ອງການກົມໃຫຍ່ເສນາທິການກອງທັບ, ຄະນະກຳມະການຄຸ້ມຄອງໄພພິບັດກະຊວງປ້ອງກັນປະເທດ, ຫົວໜ້າກອງເສນາຜູ້ປະສານງານຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ພ້ອມດ້ວຍຄະນະ ແລະ ກຳລັງລວມທັງໝົດ 33 ສະຫາຍ ໄດ້ເດີນທາງມາເຖິງເມືອງເຈົ້າແຊ ແຂວງມອນດາເລ ປະເທດມຽນມາ ໂດຍການຕ້ອນຮັບຂອງທ່ານ ກອງ ມຽນນາຍ ເຈົ້າເມືອງເມືອງເຈົ້າແຊ ພ້ອມດ້ວຍຄະນະ ແລະ ພາກສ່ວນທີ່ກ່ຽວຂ້ອງ. ທ່ານ ກອງ ມຽນນາຍ ໄດ້ລາຍງານສະພາບຄວາມເສຍຫາຍຈາກເຫດການແຜ່ນດິນໄຫວຂອງເມືອງໂດຍຫຍໍ້. ເຫດການດັ່ງກ່າວໄດ້ເກີດຂຶ້ນໃນເວລາປະມານ 12 ໂມງ 58 ນາທີ ຂອງວັນທີ 28 ມີນາຜ່ານມາ, ເວລາຂອງປະເທດມຽນມາ, ເຊິ່ງໄດ້ສ້າງຄວາມເສຍຫາຍຢ່າງໜັກໜ່ວງຕໍ່ຊີວິດ ແລະ ຊັບສິນຂອງປະຊາຊົນຊາວມຽນມາ. ໃນນີ້ສະເພາະເມືອງເຈົ້າແຊ ມີປະຊາກອນທັງໝົດ 251,233 ຄົນ, ໄດ້ຮັບຜົນກະທົບ 2,356 ຄົນ, ຖືກບາດເຈັບ 450 ຄົນ, ເສຍຊີວິດ 172 ຄົນ. ມາຮອດປັດຈຸບັນແມ່ນສາມາດກອບກູ້ຊ່ວຍເຫຼືອຜູ້ບາດເຈັບ ແລະ ເສຍຊີວິດອອກຈາກຕຶກອາຄານຖະຫຼົ່ມໄດ້ສຳເລັດ. ສ່ວນມູນຄ່າຄວາມເສຍຫາຍແມ່ນຍັງບໍ່ທັນສາມາດປະເມີນຄ່າໄດ້. ຈາກນັ້ນຄະນະທັງສອງຝ່າຍກໍໄດ້ປຶກສາຫາລືແລກປ່ຽນຄວາມຄິດຄວາມເຫັນຮ່ວມກັນ ແລະ ລົງກວດກາເບິ່ງສະຖານທີ່ຖືກຜົນກະທົບຕົວຈິງ ເພື່ອພ້ອມກັນຄົ້ນຄວ້າກວດກາເບິ່ງຄວາມເປັນໄປໄດ້ໃນການເຂົ້າກອບກູ້ ແລະ ຟື້ນຟູບັນດາຕຶກອາຄານທີ່ໄດ້ແຕກຫັກພັງທະລາຍຢູ່ຕາມຈຸດຕ່າງໆພາຍໃນເມືອງ. ນອກຈາກນີ້, ຄະນະຮັບຜິດຊອບທັງສອງຝ່າຍໄດ້ລົງປະສານສົມທົບກັບໂຮງໝໍທ້ອງຖິ່ນ ເພື່ອກວດກາສະຖານທີ່ບ່ອນຈັດວາງກຳລັງທີມແພດສຸກເສີນຈາກກອງທັບປະຊາຊົນລາວ ເຂົ້າຊ່ວຍເຫຼືອປິ່ນປົວຜູ້ທີ່ໄດ້ຮັບບາດເຈັບຈາກເຫດການແຜ່ນດິນໄຫວໃນຄັ້ງນີ້.